ຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດເນາະ. ມື້ນີ້ກໍມາພົບພໍ້ກັບນ້ອງນ້ຳຝົນອີກແລ້ວເນາະ. ກະຕອນນີ້ນ້ອງນ້ຳຝົນກຳລັງເກັບຂີ້ເຫຼັກຢູ່ເນາະ ກະຫາກະໄດ້ໜ້ອຍໜຶ່ງ. ສະບາຍດີນ້ອງຫຼ້າ. ໂອ້ຍ ກຳລັງ ແມ່ເຖົ້າເພິ່ນກະເກັບຢູ່ທາງໃນພຸ້ນເນາະ. ໄດ້ຫຼາຍບໍ່ແມ່? ເຮົາເກັບແຕ່ດົນໆ ເຮົາກໍໄດ້ສ່ຳນີ້. ໂດຍ ໂຕຂີ້ເຫຼັກກະບໍ່ໄກຈາກເຮືອນປານໃດເນາະ ພໍດີຢູ່ແຄມທາງເລີຍ. ນ້ອງທັນວາກໍເກັບຊ່ອຍ. ໂດຍ ໂອ້ຍ ເກັບຍອດຂີ້ເຫຼັກເນາະ. ໂອ້ ຈົນແດງໃບຂີ້ເຫຼັກກະ. ລືມ ສະບາຍດີນ້ອງຫຼ້າ. ສະບາຍດີ. ເກັບເອົາ. ຂີ້ເຫຼັກພວມກຳລັງປົ່ງເນາະ. ລະວັງລົດເດີຫຼ້າ. ຍອດນ້ອຍໆເນາະ. ເອະ ທ້ອງ ເອີຍ ມັນເຕະ. ເບິ່ງໃບຂີ້ເຫຼັກ ໃບແກ່. ເປັນຍອດນ້ອຍໆ ນ້ອຍໆ ເປັນຕາມກົກເນາະ. ພໍດີຫຼາຍເນາະ ເປັນຍອດນ້ອຍ. ຢູ່ຂ້າງໃນນີ້ ຂ້າງນອກບາງເທື່ອກໍມີຄົນເກັບແລ້ວເນາະ ຍັງເຫຼືອໆຊື່ໆ. ຕົ້ນກໍສູງໆ ເອົາບໍ່ເຖິງເນາະ ເອົາໄດ້ແຕ່ຕົ້ນຕ່ຳເນາະ ຕົ້ນທີ່ເຂົາບັກລົງແລ້ວນະ. ນີ້ເຂົາບັກລົງ. ໂອ້ຍ ລອດໄປເລີຍ. ໂດຍເນາະ ນ້ອງນ້ຳຝົນກໍເກັບພໍຕົ້ມແລ້ວເນາະ ພໍຕົ້ມແກງກິນແລ້ວເນາະ. ດຽວນ້ອງນ້ຳຝົນກໍຊິຂໍຕົວຈົບຄລິບໄປກ່ອນເນາະ ຂໍກ່າວຄຳວ່າສະບາຍດີ.